ສະບາຍດີ 大家好 Chinese Online by Two Min Chinese EP ນີ້ແອດມິນເອົາຄຳວ່າກິໂລແມັດຕໍ່ຊົ່ວໂມງມາອະທິບາຍໃຫ້ກັນເນາະ ວ່າພາສາຈີນຈະເວົ້າຈັ່ງໃດເນາະ. ໂອເຄເນາະ ເຮົາໄປເບິ່ງກັນເລີຍ. ເຊິ່ງວ່າໃນພາສາຈີນເນາະ ຈະອ່ານວ່າ 公里每小时 ເຊິ່ງຈະແປວ່າກິໂລແມັດຕໍ່ຊົ່ວໂມງເນາະ. ກ່ອນອື່ນເຮົາມາເບິ່ງຄຳວ່າກິໂລແມັດພາສາຈີນຈັ່ງໃດເນາະ. ເຊິ່ງວ່າຄຳວ່າກິໂລແມັດໃນພາສາຈີນອ່ານວ່າ 公里 公里 ແປວ່າກິໂລແມັດເນາະ. ຈາກນັ້ນຄຳວ່າຊົ່ວໂມງພາສາຈີນອ່ານວ່າ 小时 小时 ເນາະ ແປວ່າຊົ່ວໂມງເນາະ. ແລ້ວຕໍ່ຊົ່ວໂມງເດ ຫຼືວ່າທຸກໆ ແຕ່ລະເນາະ ເຂົາຈະອ່ານວ່າ 每 每 ເນາະ ເຊິ່ງມັນຈະແປວ່າຕໍ່ ຫຼືວ່າທຸກໆ ແຕ່ລະກໍໄດ້ເນາະ. ເຊິ່ງວ່າໃນທີ່ນີ້ເຂົາຈະເອີ້ນວ່າຕໍ່ຊົ່ວໂມງເນາະ. ຈາກນັ້ນເຮົາມາເບິ່ງຮູບແບບເນາະ ມັນຈະມີສອງຮູບແບບ. ຮູບແບບທີໜຶ່ງກໍຄືຕົວຢ່າງເຊັ່ນ 50 ກິໂລແມັດຕໍ່ຊົ່ວໂມງເນາະ ພາສາຈີນຈະອ່ານວ່າ 50公里每小时 50公里每小时 ເນາະ ຈະແປວ່າ 50 ກິໂລແມັດຕໍ່ຊົ່ວໂມງເນາະ. ແລະຈາກນັ້ນມາເບິ່ງຕົວຢ່າງທີສອງ ຮູບແບບທີສອງເນາະ 80 ກິໂລແມັດຕໍ່ຊົ່ວໂມງເນາະ. ເພິ່ນຈະເວົ້າຄຳວ່າ 每小时80公里 每小时80公里 ເຊິ່ງຈະແປວ່າ 80 ກິໂລແມັດຕໍ່ຊົ່ວໂມງ. ສະນັ້ນມັນສາມາດເວົ້າໄດ້ສອງຢ່າງ ກໍຄືເອົາຄຳວ່າ 每小时 ຂຶ້ນກ່ອນ ຫຼືວ່າເອົາ 每小时 ລົງຕາມຫຼັງເນາະ. ເຊິ່ງວ່າວິທີການນັບເນາະ ຕົວເລກ 50 ບໍ 80 ບໍ ແອດມິນມີຄລິບເກົ່າໄວ້ເນາະ ສຳລັບໃຜທີ່ຍັງບໍ່ຮູ້ກໍສາມາດໄປເບິ່ງຕາມນີ້ໄດ້ເລີຍເນາະ. ຈາກນັ້ນເຮົາມາເບິ່ງບົດຕົວຢ່າງສົນທະນາເນາະ. A ຈະຖາມວ່າ 你一般开车多快呢？你一般开车多快呢？ ເຊິ່ງຈະແປວ່າ ປົກກະຕິເຈົ້າຂັບລົດດ້ວຍຄວາມໄວເທົ່າໃດເນາະ. ຈາກນັ້ນ B ຈະມາຕອບວ່າ 我一般开车50公里每小时。我一般开车50公里每小时。 ຫຼືວ່າຈະເວົ້າອີກແບບໜຶ່ງກໍໄດ້ເນາະ ກໍຄື 我一般开车每小时50公里 ແບບນີ້ກໍໄດ້ເນາະ ສາມາດສະຫຼັບກັນໄດ້ເນາະ. ເຊິ່ງວ່າຈະແປວ່າ ປົກກະຕິແລ້ວເນາະ ຂ້ອຍຂັບລົດດ້ວຍຄວາມໄວ 50 ກິໂລແມັດຕໍ່ຊົ່ວໂມງເນາະ. ໂອເຄເນາະ ກໍຈະປະມານນີ້ເນາະ. ສຳລັບໃຜທີ່ມີຄຳຖາມຫຍັງ ສາມາດຄອມເມັນກັນມາໄດ້ເນາະ. ແລະສຸດທ້າຍນີ້ ຈັ່ງໃດກໍຝາກກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ແອດມິນແດ່ເດີ.